ລາຍການ Career Path ຂອງພວກເຮົາໄດ້ດຳເນີນມາ EP ທີ 9 ແລ້ວ ແລະ EP ນີ້ພວກເຮົາຈະພາພວກທ່ານໄປຮູ້ຈັກກັບນັກອະສັງຫາທີ່ໜຸ່ມນ້ອຍໄຟແຮງ ທີ່ມີຄວາມອົດທົນຫ້າວຫັນ, ເຊິ່ງມີເຄັດລັບທີ່ດີໃນການຂາຍດິນນັບກວ່າຫຼາຍໂຄງການມາແລ້ວ. ນັ້ນກໍຄືທ່ານ ໝິງ ມະຫາຊັບ ຫຼື ເຮຍໝິງ ຈາກບໍລິສັດກ້າວໜ້າມະຫາຊັບ. ສະໜັບສະໜູນໂດຍບໍລິສັດຮຸ່ງອະລຸນຂົນສົ່ງດ່ວນ, ບໍລິສັດ PTS Digital. ສະບາຍດີພີ່ນ້ອງເຮົາ, ມາພົບພໍ້ກັບຂ້າພະເຈົ້າ ບ່າວນາມົນ ຄົນຂາຍດິນ ເຮຍໝິງ ກ້າວໜ້າມະຫາຊັບນະ. ສຳລັບຂ້າພະເຈົ້າຊື່ໝິງນະ, ບ້ານເກີດເມືອງນອນຢູ່ບ້ານທ່ານາກ ເມືອງໄຊທານີ ນະຄອນຫຼວງວຽງຈັນ ແຖວຫຼັກ 21 ໄຟແດງ ຮ້ານເຝີແຊບນີ້ແຫຼະເນາະ. ອາຍຸປັດຈຸບັນກໍແມ່ນ 26 ປີລະ, ປັດຈຸບັນນີ້ແມ່ນເປັນປະທານບໍລິສັດກ້າວໜ້າມະຫາຊັບຈຳກັດຜູ້ດຽວ, ຊື້ຂາຍດິນ ແລກປ່ຽນເຮືອນເນາະ ແລະ ໃຫ້ຄຳປຶກສາກັບອະສັງຫາລິມະຊັບຄົບວົງຈອນກ່ຽວກັບການຊື້ຂາຍດິນເນາະ. ປັດຈຸບັນນີ້ຖືວ່າໄດ້ເປີດໂຄງການດິນຈັດສັນເນາະ ຫຼາຍໂຄງການ. ວຸດທິການສຶກສາເຄີຍສຶກສາຢູ່ທາງ ມສ ໄຜລ້ອມ ຢູ່ທາງຫຼັກ 24 ເຮົານີ້ແຫຼະ, ຈົບ ມ.7 ຊ່ວງປີ 2012 ເນາະ, ແລ້ວກໍບໍ່ມີໂອກາດໄດ້ໄປຮຽນຕໍ່ ເນື່ອງຈາກມີບັນຫາທາງດ້ານການເງິນແດ່ໜ້ອຍໜຶ່ງເນາະ, ກໍພື້ນຖານທາງຄອບຄົວຈັ່ງຊີ້ບໍ່ເອື້ອອຳນວຍເນາະ, ກໍເລີຍໄດ້ປະກອບຫຼາກຫຼາຍອາຊີບ ມີເນາະ ເປັນຕົ້ນກໍແມ່ນການເປັນພະນັກງານເສີບບໍ ຮ້ານອາຫານຈັ່ງຊີ້ເນາະ, ແລ້ວກໍບໍລິການຂາຍນ້ຳມັນຈັ່ງຊີ້ເນາະ. ຫຼັງຈາກນັ້ນກໍມີໂອກາດໄດ້ໄປສຶກສາກ່ຽວກັບທຸລະກິດຕົວໜຶ່ງທີ່ມາແຮງໃນຊ່ວງປີ 2013 ຫາ 2014 ທີ່ເຂົາເອີ້ນກັນວ່າ MLM Marketing ເປັນທຸລະກິດຂາຍຕົງ, ຊຶ່ງກໍໄດ້ມີໂອກາດໄດ້ໄປໃຊ້ຊີວິດຢູ່ກັບກຸ່ມນັກທຸລະກິດໄຟແຮງເນາະ, ເປັນການຂາຍເຄື່ອງສຳອາງຈັ່ງຊີ້ເນາະ, ຕໍ່ມາກໍຈະເປັນການຂາຍລະບົບຢາສະໝຸນໄພ, ການທີ່ເລີ່ມມີຄວາມຄິດເນາະ ຢາກມີທຸລະກິດເປັນຂອງຕົວເອງແລ້ວໃນຊ່ວງນັ້ນ, ເພາະວ່າຢູ່ໃນນັ້ນເພິ່ນຈະມີກຸ່ມທຸລະກິດໃນການເຮັດຄ້າຂາຍນະ. ແລະ ສັງເກດເບິ່ງຜູ້ທີ່ຍັງເຮັດທຸລະກິດຄ້າຂາຍຢູ່ເປັນໝູ່ເນາະ, ຜູ້ທີ່ເຮັດທຸລະກິດຄ້າຂາຍເປັນປະເພດເຂົ້າໜຽວໝູປີ້ງບໍ ເປັນແຟຣນໄຊຈັ່ງຊີ້ ມີການພັດທະນາຕົວເອງໄວ. ມື້ໜຶ່ງຊື້ລົດໃໝ່, ດຽວກໍຊື້ດິນໃໝ່ ແລ້ວກໍສົ່ງໄປໃຫ້ເຫັນຕະຫຼອດ ໄດ້ເຮັດໃຫ້ມີແຮງບັນດານໃຈຢູ່ຕະຫຼອດຈັ່ງຊີ້ ກໍເລີຍຄິດຫາຊ່ອງທາງທີ່ຈະອອກມາເຮັດທຸລະກິດ, ແຕ່ເຮົາຍັງມີພາລະໃນການທີ່ໄປເປັນທະຫານຢູ່ເນາະ, ໄປເປັນທະຫານຢູ່ ກໍຈະມີລະບົບລະບຽບໜ້ອຍໜຶ່ງ, ຊຶ່ງລະບຽບຂອງທະຫານໃຜໆ ຫຼາຍໆຄົນກໍຊິຮູ້ຈັ່ງຊີ້ ຕ້ອງຢູ່ໄປຕາມການບັນຊາຈັ່ງຊີ້ເນາະ. ດັ່ງນັ້ນກໍເລີຍມີການປະພຶດຫຼາຍອັນພັນຢ່າງເນາະ, ບໍ່ວ່າຈະຄ້າຂາຍນອກລະບົບ, ລະດົມທຶນຕ່າງໆ ຈົນເຮັດໃຫ້ຜິດລະບຽບໃນສາຍຂອງທະຫານຈັ່ງຊີ້, ແລ້ວກໍບໍ່ສຳເລັດໃນການທີ່ໄປດຳເນີນຢູ່ໃນສາຍວຽກງານຂອງບໍລິຫານສາຍທະຫານນັ້ນ, ບໍ່ມີວາສະໜາຊິໄດ້ເປັນເຈົ້າເປັນນາຍພົນນາຍພັນນຳເພິ່ນເນາະ, ກໍເລີຍຖືກລະບຽບຫຼາຍຄັ້ງ ເຮັດໃຫ້ຈິດໃຈຫຍໍ້ທໍ້ ບໍ່ຢາກສູ້ຕໍ່ກັບສາຍນັ້ນ, ມັກໃນສາຍອິດສະຫຼະໄປຕາມການຄວາມຢາກຂອງຕົວເອງ, ມັກໃນອາຊີບຄ້າຂາຍນີ້ຫຼາຍ ຫຼາຍເຕີບວ່າຊັ້ນຊະ, ກໍເລີຍໂຕນວ່າຊັ້ນຊະ, ວ່າໃຊ້ຄຳວ່າໂຕນບໍ່ໄດ້ ບໍ່ມີອຳນາດ ໂຕນສອງສາມເທື່ອ ຈົນມາຕົກຢູ່ວຽງພີ້ເນາະ, ໄດ້ມາຢູ່ກັບໝູ່ຜູ້ທີ່ເຮັດທຸລະກິດແຟຣນໄຊເຂົ້າໜຽວໝູປີ້ງຫັ້ນເນາະ, ກໍຊື່ຈັນພອນເນາະ, ຈັນພອນ ວົງຄຳ ທີ່ວ່າໄດ້ເຮັດທຸລະກິດເຄືອຂ່າຍ ແລ້ວກໍເປັນໂຄ້ດ ເປັນພີ່ລ້ຽງ ຝຶກນັກທຸລະກິດໃໝ່ໃນສາຍ MLM Marketing ຢູ່ກັບ AAK ຊ່ວງ 2013 ຕອນທີ່ວ່າຮຽນຈົບ ມ.7 ໃໝ່ໆ ກໍໄດ້ໄປຢູ່ ແລ້ວກໍໄປໃຊ້ຊີວິດຮ່ວມກັນໃນການເຮັດທຸລະກິດເຂົ້າໜຽວໝູປີ້ງ. ໃນນັ້ນເຮົາໄດ້ໄປເປັນໜ້າທີ່ພະນັກງານຂາຍຢູ່ສາຂາດອນແດງ ດົງປາແຫຼບ ຢູ່ໜ້າໂຮງຮຽນບຽນຢູ. ໃນຊ່ວງໜຶ່ງທີ່ເຮົາໄປຢູ່ກັບການເປັນພະນັກງານຂາຍເຂົ້າໜຽວໝູປີ້ງໃຫ້ກັບໝູ່ ເຫັນເມັດເງິນຂອງລາຍໄດ້ຂອງຮ້ານຮ້ານໜຶ່ງທີ່ເປັນຮ້ານນ້ອຍໆ ສອງລໍ້ຕັ້ງຢູ່ແຄມທາງເນາະ, ຂະໜາດເຮົາເປັນພະນັກງານຍັງມີລາຍໄດ້ຮອດ 2-3 ລ້ານຕໍ່ເດືອນ. ນັ້ນ ຜູ້ທີ່ເພິ່ນເປັນເຈົ້າຂອງແນ່ນອນເພິ່ນຕ້ອງມີຫຼາຍ. ດັ່ງນັ້ນກໍເລີຍມີການປຶກສາກ່ຽວກັບໝູ່, ດຽວນີ້ຢາກເປີດເປັນທຸລະກິດເປັນຂອງຕົວເອງແລ້ວ ແຕ່ບໍ່ຢາກເປັນພະນັກງານຈັ່ງຊີ້, ໝູ່ກໍໃຫ້ທິດທາງຫຼາຍອັນພັນຢ່າງເນາະ, ແລ້ວກໍມີການຊອກຫາຄວາມຮູ້ກ່ຽວກັບການເຮັດທຸລະກິດເນາະ. ຕອນນັ້ນກໍເລີ່ມເຂົ້າຢູທູບຈັ່ງຊີ້ ເຟສບຸກຕ່າງໆ ກໍໄປເຫັນລາຍການໜຶ່ງ ຊຶ່ງເອີ້ນວ່າລາຍການອາຍຸນ້ອຍ 100 ລ້ານຂອງຄົນໄທຫັ້ນ, ເຮົາກໍມັກເບິ່ງຕະຫຼອດ ເບິ່ງຕະຫຼອດ ຈົນເກີດໄອເດຍເຮັດເປັນຊາລາເປົາເຈົ້າສັວເງິນລ້ານບໍ ເຂົ້າປີ້ງເງິນລ້ານ. ແຕ່ວ່າກ ການທີ່ຕັ້ງຊື່ທຸລະກິດຂອງເຮົາ ເຮົາຈະຕັ້ງໄວ້ວ່າຊື່ຕ້ອງມາກ່ອນສຽງ, ອີ່ຫຍັງກໍແລ້ວແຕ່ຕ້ອງກ່ຽວກັບເງິນກັບຄຳ, ແມ່ນກະທັ່ງຊື່ຕົວເອງ, ຊື່ລູກຊື່ເຕົ້າ ຫາກມີເນາະ, ຊື່ລົດຊື່ລາງ ເຮົາຈະຕັ້ງເປັນຊື່ອອກມາກ່ອນສຽງເນາະ, ກ່ຽວກັບເງິນກັບຄຳໄປ. ກໍເລີ່ມຈາກມີແນວຄິດທີ່ຢາກເປັນເຈົ້າຂອງ, ເຮົາກໍລິເລີ່ມເນາະ, ລິເລີ່ມອອກມາປະກອບເປັນທຸລະກິດແຟຣນໄຊເນາະ, ກໍແບ່ງສາຍງານກັບໝູ່ທີ່ເຮົາໄປເຮັດວຽກນຳ ໂດຍແບ່ງເຂດກັນຢູ່ເນາະ. ເຮົາກໍລອງເປັນຫຼາຍແຟຣນໄຊ ເປັນຊາລາເປົາບໍ ຂາຍເຂົ້າ ຂາຍຈີ່ກ້ວຍຕ່າງໆ ແຕ່ມັນເຮັດເປັນແຟຣນໄຊບໍ່ໄດ້ ກໍເລີຍຕົກລົງມາເຮັດເຂົ້າໜຽວປີ້ງຄືກັນກັບໝູ່ ແຕ່ຕ້ອງແບ່ງເຂດກັນຢູ່ຊີ້ເນາະ. ເຮົາກໍໄດ້ມາແບ່ງເຂດຢູ່ແຖວດົງໂດກ ມາຫາດົງນ້ຳຊ້າງເນາະ. ດັ່ງນັ້ນກໍເປີດສາຂາມາໄດ້ທັງຂອງຕົວເອງ ສະມາຊິກແຟຣນໄຊ ອັນນີ້ທັງໝົດ 27 ສາຂາເນາະ. ຫຼັງຈາກນັ້ນເຮົາເຈີວິກິດຊ່ວງກາງປີ 2018 ລະ ເຮັດໃຫ້ໝູປີ້ງຂາຍບໍ່ອອກ ແຕ່ເຮົາຕ້ອງຈ້າງຄ່າເຊົ່າ ຈ່າຍຄ່າພະນັກງານ ຈ່າຍຄ່າລຸ້ຍຮຽນຕ່າງໆ. ເຮົາກໍເລີຍແບ່ງເວລາຈາກການຂາຍເຂົ້າໜຽວໝູປີ້ງຂອງເຮົານີ້ເນາະ ໄປເຮັດກັບພະນັກງານຂາຍປ້ຳນ້ຳມັນທີ່ປິ່ນໜ້າໃສ່ກັນກັບຮ້ານສາຂາທີ່ເຮົາຢູ່ເປັນຂອງເຮົາເອງ ເພື່ອສ້າງລາຍໄດ້ອີກຊ່ອງທາງໜຶ່ງ. ບວກກັບຊ່ວງນັ້ນຫັ້ນຕ້ອງເຊົ່າຫ້ອງຢູ່ ແລ້ວກໍຢູ່ກັບແຟນເນາະ ຢູ່ກັບແຟນ ແຕ່ວ່າມາແຕ່ຕ່າງແຂວງ ເຮົາຕ້ອງຮັບພາລະໃນການກິນການຢູ່ການຮຽນຈັ່ງຊີ້. ຕໍ່ມາຊ່ວງໜຶ່ງເນາະ ຖ້າເຮົາມີເງິນເກັບຈາກການຂາຍເຂົ້າໜຽວໝູປີ້ງຫັ້ນໜ້ອຍໜຶ່ງເນາະ ກໍບໍ່ຫຼາຍ ປະມານ 5 ລ້ານ 10 ລ້ານເນາະ ແລະ ຄິດຢາກໄດ້ດິນເປັນຂອງຕົວເອງ. ເຂົ້າໄປເຟສບຸກມື້ໜຶ່ງ ກໍເລີຍເຫັນປະກາດຂາຍດິນຂອງບໍລິສັດໜຶ່ງ ຊຶ່ງຢູ່ທາງເຂດທົ່ງມັ່ງພຸ້ນ ຢູ່ທາງເຂດທົ່ງມັ່ງພຸ້ນ. ເຮົາກໍໄດ້ເຂົ້າໄປ ເພາະວ່າຊ່ວງນັ້ນເພິ່ນຂາຍ 20 ຄູນ 20 8 ລ້ານ ເຮົາພໍດີເຮົາມີເງິນ 10 ລ້ານເນາະ ເຮົາວ່າຄັນເຫັນເຮົາຊິຈ່າຍສຸດເລີຍ. ແຕ່ຂີ່ ເຮົາກໍວາງແຜນຕອນວັນເສົາ ຂີ່ລົດໄປ ຂີ່ລົດຈັກແຫຼະ ໄປກັບແຟນແຕ່ເຊົ້າໆ ໄປຮອດພຸ້ນ ຫຼົງທາງແດ່ພີ່ນ້ອງ ມັນໄກຊ່ວງນັ້ນເນາະ ຫຼົງທາງໄປຈົນຮອດດິນກໍແມ່ນ 3 ໂມງແລງພີ່ນ້ອງ. ໄປເຫັນດິນແລ້ວເກີດຄວາມໂລບເນາະ ເພາະວ່າດິນມັນກໍງາມຢູ່ ວ່າຊິເອົາ 20 ຄູນ 20 ກໍເກີດຄວາມໂລບ ເພາະວ່າໄປລົມເງື່ອນໄຂແລ້ວ ບໍລິສັດເພິ່ນໃຫ້ເງື່ອນໄຂໃນການຈ່າຍຜ່ອນ. ບັດນີ້ເຮົາເປັນຄົນມັກໄດ້ຢູ່ແລ້ວ ເປັນນິໄສນະ ກໍເລີຍບໍ່ຊື້ຊະ 20 ຄູນ 20 ອັນນີ້ໄປ ກໍຊື້ຈອງໄວ້ 2 ໄຮ່ເລີຍ ຈ່າຍເງິນ 10 ລ້ານ ຈອງ 2 ໄຮ່ນະ ມູນຄ່າດິນກໍ 75 ລ້ານກີບ ແລ້ວມາຜ່ອນເພິ່ນປີໜຶ່ງ ໄລ່ສະເລ່ຍ ເງື່ອນໄຂນະໂຍບາຍເປີດໂຄງການໃໝ່ ເຮົາຕ້ອງຈ່າຍເພິ່ນເດືອນໜຶ່ງ 3 ລ້ານ 5 ແສນກີບຈັ່ງຊີ້. ຫຼັງຈາກທີ່ຈ່າຍດິນແລ້ວເນາະ ເງິນໃນໜ້າຕັກກໍຖືວ່າໝົດ ເຫຼືອນັ້ນມີແຕ່ມາເກັບ ຂາຍເຄື່ອງຢູ່ ແລ້ວຜ່ອນເພິ່ນເດືອນລະ 3 ລ້ານ 5. ຕົກມາປາຍປີ 2018 ເນາະ ເຮົາຂາຍແຟຣນໄຊບໍ່ໄດ້ເນາະ ໜຶ່ງຂາຍແຟຣນໄຊບໍ່ໄດ້ ມາເຈີວິກິດໝູປີ້ງລະບາດເນາະ ໝູປີ້ງລະບາດ ແລ້ວກໍບໍລິສັດໃຫຍ່ ຍັກໃຫຍ່ທີ່ເພິ່ນມີທ່າອຽງເໜືອກວ່າຊີ້ ເຮັດໃຫ້ເຮົາເດີນສາຍນັ້ນບໍ່ໄດ້ເຕັມຮ້ອຍ. ເຮົາເລີຍມີບັນຫາກ່ຽວກັບການຈ່າຍງວດຄ່າດິນເນາະ ກໍເລີຍຫາທາງອອກ. ໂຊກດີທີ່ວ່າໄດ້ໄປປຶກສາທາງເຈົ້າຂອງບໍລິສັດ ເຊິ່ງຕອນນັ້ນມີຊື່ ບໍ່ທັນໄດ້ອອກຊື່ປານໃດ ແຕ່ຫວັງວ່າທ່ານຈະໄດ້ເບິ່ງຢູ່ວິດີໂອນີ້ເນາະ. ຂ້າພະເຈົ້າຕ້ອງຂໍຂອບໃຈເນາະ ທາງປະທານຈັນໄຊ ລາດສົມບັດ ແລ້ວກໍທ່ານຊຽງຫົງ ເທບສຸວັນ ຈັ່ງຊີ້ ປະທານບໍລິສັດ CX ຈະເລີນຊັບ ຊື້ດິນລາຄາຖືກເຂດຊານເມືອງເນາະ ໃຫ້ໂອກາດຂ້າພະເຈົ້າເນາະ ເຂົ້າໄປເປັນສ່ວນໜຶ່ງໃນການສ້າງບໍລິສັດ CX ເນາະ ຖອດຖອນບົດຮຽນນຳກັນ. ຫຼັງຈາກນັ້ນຂ້າພະເຈົ້າໄດ້ໄປປຶກສາຫາຊ່ອງທາງໃຊ້ໜີ້ເນາະ ແຕ່ມີພອນສະຫວັນມັກໃນການຂາຍຢູ່ແລ້ວ ເພິ່ນກໍເຫັນຈຸດກະຕືລືລົ້ນ ເວລາທີ່ເຂົ້າໄປປຶກສາເຮົາຈ່າຍຄ່າງວດບໍ່ໄຫວຈັ່ງຊີ້ ເຮັດຈັ່ງໃດເນາະ ເພິ່ນກໍເລີຍໃຫ້ໂອກາດໄປເປັນພະນັກງານຂາຍນຳເພິ່ນ ໂດຍໄດ້ຄ່າຕອບແທນຢູ່ 5 ເປີເຊັນ ຂາຍດິນນັ້ນ 5 ເປີເຊັນ. ໂອເຄ ຖ້າຢາກເດີນໄກ ເຮົາຕ້ອງມີຄວາມຮູ້ບວກກັບຄວາມສາມາດ ມັນຈຶ່ງຊິໄປໄກໄດ້ ເດີນເປັນສາຍອາຊີບ. ຕັດສິນໃຈເຂົ້າໄປຮຽນກ່ຽວກັບການສ້າງເພຈ ຍິງແອັດໂຄສະນາຕ່າງໆ ໃນຊ່ວງຕົ້ນປີ 2019 ມາ ແຕ່ເຮົາຮູ້ດົນເຕີບກ່ຽວກັບອອນລາຍ ແຕ່ເຮົາບໍ່ທັນໄດ້ເປີດໃຈທີ່ຈະໄປຮຽນໃຫ້ເປັນອາຊີບແທ້ໆ ຈົນກວ່າວ່າໄປບໍ່ໄດ້ແລ້ວ ກ່ຽວກັບການລົງກຸ່ມລົງອອນລາຍ ເພາະວ່າມັນເກີດມີຄູ່ແຂ່ງຫຼາຍ ກໍເລີຍຕັດສິນໃຈໄປຮຽນຈົນຕົກຊ່ວງຖືກສຸດປະມານຊຸດທີ 14 ຂອງໂຄຕິໂນ ເຢຍລະມະນີແຫຼະເນາະ ຢູ່ທາງດົງບາແຫຼບເນາະ. ເຮົາກໍໄປຮຽນຢູ່ປະມານມື້ໜຶ່ງ ແລ້ວກໍຫຼັງຈາກທີ່ຮຽນຢູ່ນັ້ນກໍໄດ້ມີສາຍພົວພັນປຶກສາຫາລືກ່ຽວກັບອອນລາຍມາຕະຫຼອດ ກໍເຮັດໃຫ້ຍອດຂາຍຖະຫຼົ່ມທະລາຍຂຶ້ນມາເລື້ອຍໆ ມາບວກກັບວິທີການເຮັດການຕະຫຼາດຂອງເຮົາເນາະ ເພາະວ່າເຮົາຈະເຮັດການຕະຫຼາດ ເຮົາຈະບໍ່ເຮັດພຽງຄົນດຽວເນາະ ເພາະວ່າເຮົາມີພື້ນຖານໃນການສ້າງທີມເນາະ ສ້າງທີມ ເຮົາກໍເລີຍຄິດຄົ້ນມາການສ້າງທີມອອກເນາະ. ດັ່ງນັ້ນເຮົາກໍສ້າງທີມມາເລື້ອຍໆ ຈົນເຮັດໃຫ້ CX ປະສົບຜົນສຳເລັດຫຼາຍໂຄງການ ແລ້ວກໍເຮັດໃຫ້ຕົວເຮົາເອງກໍປະສົບຜົນສຳເລັດໃນການທີ່ວ່າຈະຊື້ດິນພໍປຸກເຮືອນ ແຕ່ວ່າຜົນລັບມັນອອກມາພາຍໃນ 1 ຫາ 2 ປີທີ່ໄປຢູ່ກັບ CX ເຮົາກໍໄດ້ເປັນລົດ ເປັນບ້ານ ເປັນດິນ ສ່ວນໜຶ່ງເປັນດິນສວນ. ແຕ່ສຳຄັນເນາະ 2021 ຕົ້ນປີ 2021 ເຮົາໄດ້ພິກກ່ຽວຈາກຜູ້ພະນັກງານຂາຍຈາກບໍລິສັດ CX ມາກໍ່ຕັ້ງເປັນບໍລິສັດຕົວເອງເນາະ ໃນຫົວຂໍ້ຊື່ວ່າກ້າວໜ້າມະຫາຊັບເນາະ ໂດຍສັນຍະລັກກໍຈະເປັນ KN ເນາະ ແຕ່ວ່າຕົວນີ້ເປັນເສື້ອຜືນເກົ່ານະເນາະ ຈະເປັນ KN ເນາະ ຊື້ດິນຂາຍດິນນັ້ນແຫຼະ ຖອດຖອນບົດຮຽນຕົວນັ້ນເພື່ອມາປະກອບເປັນທຸລະກິດເປັນຂອງຕົວເອງເນາະ. ດັ່ງນັ້ນ ເວລາທີ່ເຮົາມາເປີດເປັນທຸລະກິດຕົວເອງນີ້ ຈະມີຄວາມຮູ້ສຶກແຕກຕ່າງກວ່າການທີ່ໄປເປັນພະນັກງານ. ໜຶ່ງກໍໄດ້ຫຼາຍ ແຕ່ກໍຕ້ອງໃຊ້ຄວາມພະຍາຍາມຫຼາຍ ແລະ ຄວາມສ່ຽງກໍສູງອີກເນາະ. ເພາະວ່າເຮົາບໍ່ເຮັດໜ້າທີ່ດຽວ ເຮົາເຮັດໜ້າທີ່ນີ້ກວມລວມໄປໝົດທຸກຢ່າງ ນັບຕັ້ງແຕ່ພະນັກງານຂາຍຈົນຮອດຜູ້ບໍລິຫານຈັ່ງຊີ້ນະ ວຽກງານມັນກໍຖືວ່າສູງພໍສົມຄວນເນາະ. ແຕ່ຍັງໂຊກດີທີ່ເຮົາໄດ້ຜ່ານຈາກການທີ່ໄດ້ລົ້ມລຸກຄຸກຄານກັບບໍລິສັດອື່ນເນາະ ເປັນບໍລິສັດ CX ຈັ່ງຊີ້. ຊ່ວງທີ່ເຮົາຢູ່ກັບບໍລິສັດ CX ເຮົາກໍບໍ່ໄດ້ຄິດວ່າບໍລິສັດ CX ນີ້ເປັນຂອງຄົນອື່ນ. ເຮົາໃຊ້ຄວາມຮູ້ສຶກວ່າ CX ນີ້ມັນກໍເປັນຂອງເຮົາ ເຮົາໄປສ້າງລາຍໄດ້ ໄປພິກຊີວິດຢູ່ໃນນັ້ນ ເຮົາໃຊ້ຄວາມຮູ້ສຶກເປັນຫຼັກໃນການເຮັດວຽກເນາະ. ເຮົາເຮັດວຽກແບບຄວາມມ່ວນຊື່ນ. ເວລານັ້ນເຮົາມາສ້າງທີມງານກ້າວໜ້າມະຫາຊັບຂອງເຮົາຈັ່ງຊີ້ ເຮົາກໍເອົາສັກກະຍະພາບຕົວນັ້ນສົ່ງຕໍ່ໃຫ້ກັບທີມງານ ໃຫ້ກັບຜູ້ທີ່ມາເຮັດວຽກກັບເຮົາວ່າ ບໍລິສັດກ້າວໜ້າມະຫາຊັບນີ້ ມັນບໍ່ແມ່ນຂອງຂ້ອຍພຽງຄົນດຽວ ເພາະວ່າພວກເຈົ້າກໍມີສ່ວນໜຶ່ງທີ່ສ້າງລາຍໄດ້ ແລະ ເຮົາກໍເປັນສ່ວນໜຶ່ງຂອງ CX ທີ່ຜັນຊີວິດຕົວເອງຈາກພະນັກງານຂາຍຄືກັນກັບພວກເຈົ້າປັດຈຸບັນນີ້ ມາເປັນເຈົ້າຂອງບໍລິສັດໃນປັດຈຸບັນນີ້. ດັ່ງນັ້ນ ເຮົາກໍເລີຍບອກວ່າ ຖ້າຢາກພັດທະນາຕົວເອງໄວໆ ຊິຕ້ອງໃຊ້ຄວາມຮູ້ສຶກ ມີເປົ້າໝາຍທີ່ຊັດເຈນ ມີຄວາມກະຕືລືລົ້ນກັບໜ້າວຽກເນາະ. ແລ້ວກະໜຶ່ງສຳຄັນຄືເດີນງານສາຍນີ້ຕ້ອງມັກຮັກ ແລ້ວກໍບໍ່ຂີ້ຄ້ານ ບໍ່ມັກງ່າຍ ຕ້ອງຫາຄວາມຮູ້ຢູ່ຕະຫຼອດເວລາ ບໍ່ວ່າສາຍອາຊີບໃດເນາະ ເພາະວ່າທຸກໆອາຊີບມັນຈະມີຄູ່ແຂ່ງຢູ່ສະເໝີເນາະ. ສຳຄັນ ຄູ່ແຂ່ງນີ້ປາສະຈາກບໍ່ໄດ້ ຄູ່ແຂ່ງເໝືອນກັບເພື່ອນມິດກໍວ່າແມ່ນ ເພາະວ່າທຸລະກິດໃດທີ່ບໍ່ມີຄູ່ແຂ່ງ ຍາກຫຼາຍທີ່ຈະພັດທະນາຕົວເອງໄວນະ. ຄູ່ແຂ່ງກໍຈະມາຜັກດັນໃຫ້ເຮົາພັດທະນາຕົວເອງໄວໆ. ດັ່ງນັ້ນ ເມື່ອມີຄູ່ແຂ່ງແລ້ວ ເຮົາກໍຕ້ອງພັດທະນາຕົວເອງ ແຂ່ງກັບຕົວເອງແຫຼະ ເປັນສິ່ງທີ່ສຳຄັນນະ. ອັນກໍປະສົບຜົນສຳເລັດພາຍໃນ 2 ປີເນາະ 2 ປີໃນການຂາຍດິນ. ຄວາມສຳເລັດນີ້ບໍ່ໝາຍຄວາມວ່າຕ້ອງລ່ຳລວຍ ເພາະຄວາມສຳເລັດຂອງຂ້າພະເຈົ້າໄດ້ຕັ້ງເປົ້າໝາຍທີ່ຊັດເຈນ ນັບຕັ້ງແຕ່ມື້ທຳອິດທີ່ອອກຈາກທະຫານມາເນາະ ອອກຈາກທະຫານມາ ແລ້ວກໍຕອນນັ້ນຍັງບໍ່ມີເປົ້າໝາຍທີ່ຊັດເຈນດອກ ແຕ່ວ່າເວລາທີ່ມາເຮັດທຸລະກິດເຂົ້າໜຽວໝູປີ້ງນັ້ນນະ ເຮົາເຫັນຜົນງອກງາມຂອງຄຳວ່າທຸລະກິດນີ້ນະ ມັນໃຫ້ກຳໄລມັນສູງເນາະ ແຕ່ວ່າເຮົາກໍຕ້ອງໃຊ້ຄວາມພະຍາຍາມສູງຄືກັນ. ແຕ່ຂ້າພະເຈົ້າເວົ້າວ່າຂ້າພະເຈົ້າສຳເລັດ ກໍເພາະວ່າຂ້າພະເຈົ້າຕັ້ງເປົ້າໝາຍໄວ້ວ່າ ກ່ອນອາຍຸ 30 ປີເນາະ ຂ້າພະເຈົ້າຊິມີບ້ານເປັນຂອງຕົວເອງ ມີລົດຂີ່ຄັນງາມໆທີ່ເປັນຂອງຕົວເອງ ທີ່ຕົວເອງໄດ້ສ້າງມາກັບຜູ້ທີ່ຈະເປັນຄູ່ຊີວິດຈັ່ງຊີ້. ກໍປັດຈຸບັນນີ້ກໍຖືວ່າສຳເລັດກ່ອນເປົ້າໝາຍເນາະ. ສຳລັບບັນຫາເນາະ ແລ້ວກໍສິ່ງທ້າທາຍກ່ຽວກັບທຸລະກິດອະສັງຫາລິມະຊັບດິນຈັດສັນນີ້ ມັນກໍມີຫຼາຍເນາະ ມີຫຼາຍບັນຫາທີ່ເກີດຂຶ້ນເນາະ ໂດຍສະເພາະເຈາະຈົງກັບບັນຫາກ່ຽວກັບການມີຄູ່ແຂ່ງຈຳນວນຫຼາຍເນາະ ການຂຽນຄອນເທັນທີ່ຕັດໜ້າກັນຈັ່ງຊີ້ ການຕັດລາຄາບໍ ຫຼືວ່າການໃຫ້ນະໂຍບາຍການຜ່ອນກັບລູກຄ້ານີ້ສູງເນາະ. ດັ່ງນັ້ນກໍມີເນາະ ມີບັນຫາ ກໍເຊັ່ນວ່າເຮົາມາເປີດໂຄງການຢູ່ເນາະ ແລ້ວກໍຈະມີໂຄງການອື່ນທີ່ວ່າມາເປີດຢູ່ໃກ້ຄຽງ ເຊັ່ນວ່າເຮົາຂຽນຄອນເທັນໄປ 20,000 ບາດເນາະ ຈ່າຍ 20,000 ບາດແລ້ວປຸກເຮືອນຢູ່ໄດ້ເລີຍຈັ່ງຊີ້ເນາະ ແລ້ວທາງມາເນາະ ມັນມີໂຄງການໃໝ່ທີ່ເປີດເກີດຂຶ້ນ ເພິ່ນກໍຈະໄປຂຽນຄອນເທັນວ່າ ຈ່າຍ 1 ລ້ານກີບປຸກເຮືອນຢູ່ໄດ້ເລີຍຈັ່ງຊີ້ນະ ເຮົາຈະຫາວິທີແກ້ຈັ່ງໃດ? ອັນນັ້ນກໍແມ່ນບັນຫາໜຶ່ງຂອງບໍລິສັດທີ່ວ່າເຈີຢູ່ປັດຈຸບັນນີ້ ແລະ ບັນຫາສອງທີ່ວ່າແກ່ຍາວກັນມາ ເຊັ່ນວ່າລູກຄ້າມາຊື້ດິນແລ້ວຈັ່ງຊີ້ ມາຊື້ດິນແລ້ວບໍ່ສາມາດຈ່າຍຄ່າງວດໄດ້ຕາມກຳນົດນັດໝາຍ ເຊັ່ນມາບວກກັບຄືສະພາບປັດຈຸບັນຈັ່ງຊີ້ເນາະ ເປັນຊ່ວງໂຄວິດເຂົ້າມາຊີ້ ວຽກງານແຕ່ລະໝ່ອງກໍບໍ່ເດີນເນາະ ເງິນບໍ່ດີຈັ່ງຊີ້ ກໍມີທ່າອ່ຽງທີ່ມີບັນຫາ ເຊັ່ນວ່າລູກຄ້າກໍມີຫຼາຍເຈົ້າເນາະ ທີ່ວ່າບໍ່ຈ່າຍຕາມກຳນົດນັດໝາຍເນາະ ແລ້ວກໍເອີ້ນວ່າຈ່າຍບໍ່ລອດກໍມີ ຂໍຍົກເລີກສັນຍາ ສະຫຼະສິດການເປັນເຈົ້າຂອງດິນຈັ່ງຊີ້ ອັນນີ້ເອີ້ນວ່າບັນຫາ. ບັນຫາຫຼັກໆ ບັນຫາກ່ຽວກັບອີ່ຫຍັງອີກ ດິນຟ້າອາກາດເນາະ ຄືຊ່ວງທີ່ວ່າເຮົາເຮັດ ແລ້ວກໍຕ້ອງໄດ້ແຂ່ງກັບຟ້າຝົນຈັ່ງຊີ້ ເຮົາປາສະຈາກບໍ່ໄດ້. ແຕ່ເວົ້າມານີ້ຄືບັນຫາທີ່ຜູ້ທີ່ເດີນສາຍອະສັງຫາລິມະຊັບນີ້ຕ້ອງເຈີແນ່ນອນພີ່ນ້ອງ ເຈີຢ່າງແນ່ນອນພີ່ນ້ອງ ຫຼີກລ່ຽງບໍ່ໄດ້ ເພາະວ່າການເຮັດທຸລະກິດເຮົາບໍ່ໄດ້ເຮັດແຕ່ຜູ້ດຽວເນາະ ເຮົາຕ້ອງເຮັດກັບສະພາບແວດລ້ອມຫຼາຍຢ່າງທີ່ເອື້ອອຳນວຍເນາະ. ຍິ່ງເຮັດທຸລະກິດນີ້ ຍິ່ງເຮັດກັບຄົນ ເພາະວ່າທຸລະກິດນີ້ແກ້ໄຂພວກຄວາມຂໍ້ຫຍຸ້ງຍາກໃຫ້ກັບຄົນເນາະ ເປັນຕົ້ນ ອັນນັ້ນບັນຫາພາຍນອກເນາະ. ບັດນີ້ບັນຫາພາຍໃນ ກໍຄືທີມງານເຮົາມັນມີຫຼາຍ ແລະ ການເຮັດວຽກສະຫຼັບຊັບຊ້ອນຈັ່ງຊີ້ ບັນຫາທີ່ມັກເກີດກໍຄືທີມງານເກີດມີການທີ່ວ່າຂຽນຄອນເທັນແຂ່ງກັນເອງເນາະ ເຮັດໃຫ້ມີການສັບສົນ. ບາງຄົນກໍຈະຂຽນຄອນເທັນໂດຍຄວາມທີ່ບໍ່ເຂົ້າໃຈ ບາງຄົນກໍຂຽນຄອນເທັນທີ່ເອີ້ນວ່າດຶງລູກຄ້າເຂົ້າມາສາກ່ອນຈັ່ງຊີ້ນະ ອັນນີ້ບັນຫາ ກໍເລີຍເວລາທີ່ລູກຄ້າເຂົ້າມາແລ້ວກໍເກີດຄວາມສັບສົນເນາະ. ບັນຫາໂຕນີ້ຖືວ່າເກີດທຸກອົງກອນເນາະ. ສຳລັບເປົ້າໝາຍຂອງສາຍອະສັງຫາເນາະ ເປັນຕົ້ນກໍແມ່ນເປົ້າໝາຍຂອງບໍລິສັດກ້າວໜ້າມະຫາຊັບຂອງເຮົານີ້ແຫຼະເນາະ ເຮົາກໍມີເປົ້າໝາຍທີ່ຊັດເຈນກັນ ໜຶ່ງກໍຄືທີມງານເຮົາມັນຫຼາຍເນາະ ທີມງານມີຫຼາຍແລ້ວ ເຮົາຈະມາຢູ່ຈຸດດຽວຊີ້ ຄົນຈະເຫຼືອວຽກ. ເປົ້າໝາຍເຮົາຊັດເຈນຂອງເຮົາຄືຜູ້ທີ່ວ່າຢູ່ນຳເຮົາເນາະ ມີຄວາມຮູ້ຄວາມສາມາດທີ່ສາມາດ ເອີ້ນວ່າແຕກສາຍ ຫຼື ເປີດບໍລິສັດເປັນບໍລິສັດລູກຈັ່ງຊີ້ເນາະ ເຮົາກໍຈະມີເປົ້າໝາຍໃນການເປັນທີ່ປຶກສາ ເປັນແຫຼ່ງທຶນສະໜອງໃຫ້ກັບຜູ້ທີ່ຢູ່ກັບເຮົາ ຢາກເປີດບໍລິສັດເປັນຂອງຕົວເອງຈັ່ງຊີ້ເນາະ ໃນສາຍອະສັງຫາ ບວກກັບວຽກງານທີ່ເຂົາຢູ່ກັບເຮົາເນາະ ເຊັ່ນວ່າຄວາມຮູ້ຄວາມສາມາດເຂົາພ້ອມຈັ່ງຊີ້ ເຮົາກໍຈະເປີດເປັນບໍລິສັດລູກ ເພື່ອແບ່ງເຂດກັນຢູ່ເນາະ ເຮົາກໍຈະເປັນທີ່ປຶກສາ ຫຼືວ່າເປັນແຫຼ່ງທຶນສະໜອງໃຫ້ ເປັນຜູ້ເບີກທາງໃຫ້ເນາະ ເພື່ອວ່າໃຫ້ຜູ້ທີ່ມາເຮັດວຽກກັບເຮົານີ້ພັດທະນາຈາກຈຸດດຽວກັບເຮົາ ເປັນພະນັກງານຂາຍ ມາເປັນເຈົ້າຂອງບໍລິສັດ ໂດຍທີ່ວ່າເຮົາຈະມີການແບ່ງປັນເປີເຊັນເລັກໆນ້ອຍໆ ມາເປັນໃນການທີ່ປຶກສາ ບວກກັບລາຍໄດ້ຫຼັກຂອງເຮົາກໍເປັນໂຄງການຂອງຕົວເອງ. ນີ້ຄືເປົ້າໝາຍ. ແລ້ວກໍເປົ້າໝາຍອັນທີສອງ ເຮົາຈະເປີດບໍລິສັດກ້າວໜ້າຂຶ້ນມາເປັນສູນຝຶກອົບຮົມ ຫຼືວ່າເປັນແຫຼ່ງຮຽນຮູ້ກ່ຽວກັບສາຍອະສັງຫາລິມະຊັບ. ຜູ້ທີ່ຢາກຂາຍດິນຈັ່ງຊີ້ ຕ້ອງເລີ່ມຈາກໃສເນາະ ມີລາຍໄດ້ແນວໃດແດ່ ມີຫຍັງແດ່ຈັ່ງຊີ້ ເຮົາກໍຈະເຮັດໂຕນີ້ຂຶ້ນມາ ໂດຍທີ່ວ່າບໍ່ມີຄ່າສະໝັກ ຄ່າຮຽນຄອດຕ່າງໆ. ຜູ້ໃດທີ່ຢາກຮຽນຄອດຈັ່ງຊີ້ ກໍໄປສະໝັກໃນທາງອອນລາຍຕ່າງໆໄດ້ ໃນອາຈານຕ່າງໆອື່ນທີ່ມີຊື່ສຽງພຸ້ນ. ສຳລັບເຮົາແມ່ນເປີດໃຫ້ຜູ້ທີ່ຮຽນຮູ້ ແລ້ວກໍຢາກເຮັດເປັນອາຊີບໃນການສ້າງລາຍໄດ້ໃນການຂາຍດິນເນາະ ກໍຄືເຮົາຈະເປີດເປັນໝ່ອງຮຽນຮູ້ເນາະ ໝ່ອງເຮັດວຽກກໍວ່າແມ່ນ ຜູ້ທີ່ວ່າເຮັດມາໝ່ອງອື່ນແຕ່ບໍ່ຕອບໂຈດຈັ່ງຊີ້ ມາເຮັດກັບເຮົາຈັ່ງຊີ້ເນາະ ເພື່ອພັດທະນາສັກກະຍະພາບຂອງຕົວເອງ. ແຕ່ຄຸນສົມບັດທີ່ຈະເດີນໃນສາຍອາຊີບນີ້ທີ່ຕ້ອງມີຊັດເຈນ ກໍໜຶ່ງກໍຄືສູ້ບໍ່ຖອຍນະ ດຸໝັ່ນເນາະ ດຸໝັ່ນກໍເຊັ່ນວ່າ ຝົນຕົກແຂ້ງນ້ຳແກ່ງລອຍ ປະເພດນັ້ນພຸ້ນແຫຼະ ເພາະວ່າເຮົາຂາຍດິນເນາະ ສິນຄ້າດິນນີ້ບໍ່ສາມາດຝາກລຸງອະລຸນໄປໃຫ້ລູກຄ້າໄດ້ເດ້ ບໍ່ຄືຫີນ ບໍ່ຄືຊາຍ ບໍ່ຄືສິນຄ້າອື່ນ. ນັ້ນເຈົ້າຕ້ອງໃຊ້ເວລາທີ່ມາຢູ່ກັບມັນເນາະ ຮູ້ບວກຮ່ອງຄອງບຶງທີ່ວ່າດິນເຮົາຢູ່ ລາຍລະອຽດໃຫ້ຊັດເຈນ ຈຶ່ງຈະສາມາດໄປຂາຍໄດ້. ເພາະວ່າມັນກໍຍັງມີອີກສ່ວນໜຶ່ງເນາະ ຄິດງ່າຍມັກງ່າຍ ແຕ່ຢາກໄດ້ຜົນຕອບແທນທີ່ສູງກໍມີຫຼາຍ ເຊັ່ນວ່າ ມາເອົາຂໍ້ມູນນຳມື້ສອງມື້ ມາຖ່າຍຮູບບໍ ມາເກັບລາຍລະອຽດ ຍ່າງເລາະຖະໜົນຫົນທາງຈັ່ງຊີ້ ແລ້ວກໍໄປໂພສລົງເຟສບຸກ ບໍ່ມີຄົນມາເບິ່ງເນາະ ໄປໂພສຂອງເຮົາແດ່ ໂພສສຸ່ມສີ່ສຸ່ມຫ້າໄປທົ່ວທີບ ມີຄົນຖາມຢູ່ແຕ່ບໍ່ມີຄົນຊື້ ປະເພດນັ້ນນະຄ່ອນຂ້າງຫຼາຍ. ແຕ່ຜູ້ທີ່ວ່າມາຢູ່ກັບໂຄງການໃດກໍແລ້ວແຕ່ເນາະ ບໍ່ວ່າແຕ່ເຮົາເນາະ ບໍ່ວ່າແຕ່ໂຄງການອື່ນ ຖ້າຈະເຮັດໃຫ້ມັນເປັນສາຍອາຊີບຈິງໆ ຕ້ອງຢູ່ກັບນັ້ນຂາຍອັນໜຶ່ງອັນດຽວຈົນໃຫ້ເກີດເປັນຜົນລັບ ຫຼືຢູ່ກັບບໍລິສັດໃດໜຶ່ງໃຫ້ເກີດຜົນລັບຊັດເຈນເນາະ ຖືວ່າສາຍອາຊີບອະສັງຫາມັນຈະເປັນແນວນັ້ນເນາະ. ຜູ້ທີ່ມາ ໜຶ່ງ ຕ້ອງບໍ່ຂີ້ຄ້ານມັກງ່າຍ ສອງ ມາຕ້ອງໃຈມັກຮັກລຸຍເນາະ ຝົນຕົກແຂ້ງນ້ຳແກ່ງລອຍ ແລ້ວກໍແດດຮ້ອນຈັ່ງຊີ້ເນາະ ກໍຕ້ອງໄດ້ທົນ ຝົນຕົກກໍຕ້ອງໄດ້ແຂ່ງ ສະພາບໃດ. ແລ້ວກໍສາມມາ ຈິດໃຈນັກຂາຍເນາະ ຕ້ອງກວ້າງ ແລ້ວກໍກຽມພ້ອມເນາະ ໜຶ່ງກໍຄືກຽມຮັບມືກ່ຽວກັບການຖືກປະຕິເສດ ເພາະວ່ານັກຂາຍມືໃໝ່ນີ້ແນ່ນອນແຫຼະ ຍັງປິດການຂາຍບໍ່ໄດ້. ການຈະເປັນນັກຂາຍນີ້ເປີດການຂາຍໄດ້ຢູ່ ແຕ່ມາປິດການຂາຍນີ້ຄ່ອນຂ້າງຈະຍາກ ເພາະວ່ານັກຂາຍໃໝ່ຂໍ້ມູນບໍ່ທັນໄດ້ຫຼາຍຈັ່ງຊີ້ ຕ້ອງກຽມໃຈພ້ອມເນາະ. ລູກຄ້າມາ 10 ນີ້ບໍ່ຕ້ອງຫວັງເອົາໄປ ຕ້ອງປິດການຂາຍຮອດ 10 ຄົນດອກ. ລູກຄ້າມາຫາເຈົ້າ 10 ຄົນນີ້ ເຈົ້າເກັ່ງແລ້ວທີ່ເຮັດໃຫ້ 10 ຄົນມາເບິ່ງດິນກັບເຈົ້າໄດ້. ແຕ່ສິ່ງຕໍ່ໄປຄືເຈົ້າຈະເຮັດຈັ່ງໃດໃຫ້ 10 ຄົນນີ້ຕັດສິນໃຈຊື້ ອັນນັ້ນຄືສະເຕັບຕໍ່ໄປເນາະ. ເພາະວ່າການມາເບິ່ງດິນນີ້ ການທີ່ເຈົ້ານັດ 10 ຄົນມາເບິ່ງດິນໄດ້ນີ້ ຖືວ່າເກັ່ງນະ ເພາະວ່າຊຸມື້ນີ້ກວ່າຈະນັດກັນມາໄດ້ນີ້ ມັນກໍບໍ່ແມ່ນທຳມະດາ ເພາະວ່າຄູ່ແຂ່ງມັນຫຼາຍເນາະ. ດັ່ງນັ້ນ ມີລູກຄ້າ 10 ຄົນ ຖ້າເຈົ້າປິດການຂາຍໄດ້ສອງຄົນ ວ່າຄຸ້ມຄ່າເນາະ. ເດືອນໜຶ່ງ ຖ້າເຈົ້າປິດຈອບການຂາຍກ່ຽວກັບດິນນະ ໄດ້ສອງຕອນຈັ່ງຊີ້ນະ ມູນຄ່າກໍຖືວ່າຄຸ້ມຄ່າໃນເດືອນນັ້ນ. ກໍຝາກໄວ້ ໜຶ່ງ ກໍຕ້ອງມີຄວາມມັກຮັກ ດຸໝັ່ນເນາະ ຫາຄວາມຮູ້ຢູ່ສະເໝີ ພັດທະນາຕົວເອງເນາະ. ສຳຄັນກໍບໍ່ຂີ້ຄ້ານມັກງ່າຍ ບໍ່ວ່າສາຍອາຊີບໃດກໍແລ້ວແຕ່ ຈະໃຫ້ຜົນລັບທີ່ດີຂຶ້ນເນາະ. ບໍ່ແມ່ນວ່າມັນຈະເຮັດກັນ 2 ມື້ 3 ມື້ 3 ເດືອນ 4 ເດືອນຈັ່ງຊີ້ ມັນຕ້ອງໃຊ້ກັນເວລາເປັນປີເນາະ. ສຳຄັນບວກກັບສັກກະຍະພາບສິລະປະຕິດໂຕຂອງຕົວເອງເນາະ. ສາຍນັກຂາຍນີ້ ໜຶ່ງ ຕ້ອງບໍ່ອາຍ ກ້າເວົ້າກ້າວ່າ ມີຄວາມຮັບຜິດຊອບສູງເນາະ ມີການພັດທະນາຕົວເອງຢູ່ສະເໝີເນາະ. ພັດທະນາ ຫຼັກການໃນການພັດທະນາໃນສາຍອາຊີບຕົວນີ້ນະ ການທີ່ພັດທະນາໄດ້ໄວທີ່ສຸດຄືເຈົ້າກັບລູກຄ້າໄດ້ຕອບໂຈດກັນເລື້ອຍໆ ເພາະວ່າສາຍນັກຂາຍນີ້ເຈີຄົນຈຳນວນຫຼາຍ ທີ່ຫຼາກຫຼາຍພໍ່ ຫຼາກຫຼາຍແມ່ ຫຼາກຫຼາຍອາຊີບເຂົ້າມາ ມາຕອບຄຳຖາມ ເຈົ້າຕ້ອງໄດ້ຕອບຄຳຖາມທີ່ແຕກຕ່າງກັນ ຈະເຮັດໃຫ້ເຈົ້ານີ້ພັດທະນາຕົວເອງໄວ ຕ່າງຈາກອີກກຸ່ມໜຶ່ງເນາະ ມາເອົາແລ້ວກໍໄປຍິງແອດໂຄສະນາ ໄດ້ເບີລູກຄ້າໂຍນມາໃຫ້ພວກສະໜາມ ໄອ້ພວກນີ້ເນາະ ຖືວ່າກໍໜ້າຈະໄດ້ຂາຍຢູ່ ແຕ່ບໍ່ດີປານໃດ. ເຮົາຕ້ອງຟັນຜ່າຫຼາຍຢ່າງເນາະ. ຈຸດທີ່ເຮັດໃຫ້ເຮົາທໍ້ທີ່ສຸດ ກໍຈຸດປ່ຽນຂອງຊີວິດເນາະ ກໍຄືການທີ່ເຮົາຕັ້ງຄວາມຫວັງໄວ້ກັບທຸລະກິດແຟຣນໄຊສ໌ເຂົ້າໜຽວໝູປີ້ງນັ້ນແຫຼະເນາະ ເພາະວ່າເຮົາຫວັງວ່າຈະລ່ຳຈະລວຍ ຈະມີສາຂາທົ່ວນະຄອນຫຼວງ ທົ່ວປະເທດພຸ້ນແຫຼະ. ແຕ່ວ່າເວລາເຮົາເຮັດໄປແລ້ວໃນຊ່ວງໜຶ່ງ ເລື່ອງທຸລະກິດເຮົາກໍມີຄູ່ແຂ່ງເນາະ ເປັນຕົ້ນການທີ່ເຮົາຂາຍແຟຣນໄຊສ໌ບໍ່ໄດ້ເນາະ ແຕ່ລະເດືອນ ແຕ່ລະມື້ ວ່າແຕ່ລະມື້ເລີຍຊະ ແຕ່ລະມື້ຕ້ອງໃຊ້ຕ້ອງຈ່າຍຊີ້ນະ ບວກມາທ້າຍເດືອນມາ ໜຶ່ງ ຈະມີຄ່າລົດເນາະ ສອງ ມາກໍແມ່ນຄ່າເຊົ່າ ສາມ ແມ່ນກໍແມ່ນຄ່າພະນັກງານເນາະ ແລ້ວກໍສີ່ ກໍເປັນຄ່າທີ່ເຮົາຕ້ອງຈ່າຍ ທີ່ເອົາສິນຄ້ານຳເຂົ້າເປັນປະເພດໝູປີ້ງຈັ່ງຊີ້ ນຳເຂົ້າມາຕ່າງປະເທດ ປະເທດໄທເນາະ ນຳເຂົ້າມາກ່ອນແລ້ວກະຈາຍໄປກັບສາຂາແຟຣນໄຊສ໌ເນາະ. ແຕ່ວ່າເມື່ອມີຄູ່ແຂ່ງເນາະ ໜຶ່ງ ເຮົາຂາຍແຟຣນໄຊສ໌ບໍ່ໄດ້ ສອງ ມາ ສະມາຊິກແຟຣນໄຊສ໌ຂອງເຮົານີ້ບໍ່ສັ່ງສິນຄ້ານຳເຮົາເນາະ ແຕ່ໜຶ່ງ ຍອດຂາຍຫຼຸດລົງ ແຕ່ພາລະເພີ່ມຂຶ້ນ ໜຶ່ງ ຄ່າເຊົ່າລົດ ຄ່າດາວລົດ ຄ່າເຊົ່າທີ່ຈັ່ງຊີ້ ແຕ່ລະເດືອນຕ້ອງຈ່າຍເຂົາ ເຮົາກໍເລີຍບໍ່ຢາກເຮັດທຸລະກິດລະ ຢາກໄປເປັນພະນັກງານຂາຍຈັ່ງຊີ້ ເປັນຂາຍຮອດເດືອນ ເປັນພະນັກງານຢູ່ກັບອົງກອນໃດໜຶ່ງເນາະ ຮອດເດືອນມາກໍຕ້ອງໄດ້ເງິນເດືອນ ຈ່າຍຮອດໂມງຮອດເວລາໄປຈັ່ງຊີ້ນະ. ແຕ່ວ່າໂຊກດີທີ່ວ່າໄປຢູ່ກັບ ໄປຊື້ດິນໄວ້ຫັ້ນແຫຼະ ໄປຊື້ດິນແລ້ວຈ່າຍດິນເຂົາບໍ່ໝົດຫັ້ນນະ ຈ່າຍດິນເຂົາບໍ່ໝົດເລີຍ ທາງບໍລິສັດເພິ່ນມີນະໂຍບາຍໃນການທີ່ວ່າເປີດໂອກາດໃຫ້ໄປຂາຍດິນກັບເພິ່ນ ໄປຂາຍດິນ ພໍເຮົາໄປຂາຍດິນ ເກີດວ່າມີຈຸດພລິກ ເຮົາຂາຍໄດ້ແລ້ວໄດ້ເງິນເປັນກ້ອນ ເຮົາກໍເລີຍ ເຮົາຈະຖອຍບໍ່ໄດ້ລະ ລົ້ມຈາກທຸລະກິດຕົວໜຶ່ງ ອາຍຸເຮົາກໍຍັງນ້ອຍຢູ່ຊີ້ ແຕ່ກໍຍັງໂຊກດີທີ່ມາເຈີທຸລະກິດຕົວໃໝ່ເນາະ ທີ່ໃຫ້ຜົນຕອບແທນສູງກວ່າເນາະ ກໍເລີຍພິກ ຈຸດພິກຂອງຊີວິດກໍຄືພິກຈາກການລົ້ມລະລາຍ ກ່ຽວກັບທຸລະກິດແຟຣນໄຊສ໌ເນາະ ທີ່ໃຊ້ຕົ້ນທຶນຈາກການໄປເປັນພະນັກງານຂອງໝູ່ເນາະ ແລ້ວກໍຕໍ່ຍອດໃນການຜະລິດລໍ້ ແຕ່ລະລໍ້ສອງລໍ້ ເກີດຈາກລາຍໄດ້ການຂາຍໝູປີ້ງແຫຼະ. ພໍດີມັນໄປຕໍ່ບໍ່ໄດ້ ແຕ່ໂຊກດີທີ່ຍັງມີເງິນ ແລ້ວກໍມີສຸຂະພາບທີ່ແຂງແຮງຢູ່ເນາະ ຍັງສະພາບຈິດໃຈຍັງພ້ອມສູ້ກັບມັນຢູ່ ມາຈັບທຸລະກິດຂາຍດິນ ໂດຍການເປັນພະນັກງານໃຫ້ກັບບໍລິສັດ CX ຈັ່ງຊີ້ເນາະ ໃນສາຍນັກຂາຍເນາະ ກໍສາມາດພິກຜັນຊີວິດພາຍໃນ 2 ປີຂຶ້ນມາ ຖືວ່າສຳເລັດຕາມເປົ້າໝາຍທີ່ຄາດໄວ້. ສຳລັບທີ່ເຮົາເວົ້າມາ ເຮົາກໍຂໍເປັນໜຶ່ງແຮງບັນດານໃຈໃຫ້ກັບຜູ້ທີ່ກຳລັງຂາຍດິນຢູ່ ຫຼືກຳລັງຄ້າຂາຍຫງາຍມືຢູ່ກັບຕົວອື່ນເນາະ ເປັນປະເພດຂາຍອັນໃດກໍແລ້ວແຕ່ເນາະ ເຮົາຕ້ອງຂາຍຈາກຄວາມຮູ້ສຶກເນາະ ວຽກງານການຂາຍນີ້ຕ້ອງໄປຄູ່ກັນກັບວຽກງານການບໍລິການເນາະ ມັນປາສະຈາກກັນບໍ່ໄດ້. ດັ່ງນັ້ນ ຖ້າວ່າເຈົ້າເປັນຜູ້ໜຶ່ງທີ່ກຳລັງເຈີບັນຫາຂາຍບໍ່ໄດ້ ຫຼືຕ້ອງມີພາລະໜີ້ສິນຢູ່ຊີ້ ຢ່າທໍ້ແທ້ເນາະ ຢ່າທໍ້ແທ້ ເພາະວ່າທຸກຄົນເນາະ ມັນປາສະຈາກບໍ່ໄດ້ ເຊັ່ນວ່າການເຮັດທຸລະກິດຕ້ອງມີໜີ້ເນາະ ມີໜີ້ຕ້ອງຈ່າຍຊີ້ ເພາະວ່າເຈົ້າໜີ້ເຮົາບາງເທື່ອກໍເປັນໜີ້ທາງອື່ນມາໃຫ້ເຮົາຈັ່ງຊີ້ນະ. ວິທີແກ້ກໍຄືເວລາທີ່ເຮົາເຈີບັນຫາເນາະ ສຳລັບຂ້າພະເຈົ້າທີ່ວ່າເຈີບັນຫາ ຫຼືວ່າຄິດລົບໃຫ້ກັບຕົວເອງເນາະ ຂ້າພະເຈົ້າຈະເອົາສອງນິ້ວນີ້ປາດຄໍຕົວເອງໄປເລີຍ ໃຫ້ມັນຕາຍໄປກັບຄວາມຄິດລົບໆທີ່ ຄູບາອາຈານຂ້າພະເຈົ້າໄດ້ສອນມາແບບນັ້ນເນາະ. ດັ່ງນັ້ນ ຝາກໄວ້ຜູ້ທີ່ມີບັນຫາເນາະ ບອກໄວ້ວ່າບັນຫານະມັນຢູ່ກັບເຮົາບໍ່ດົນເນາະ, ທຸກຫຼືສຸກມັນຢູ່ກັບເຮົາບໍ່ດົນ, ມັນແວະມາແລ້ວກໍຜ່ານໄປ. ດັ່ງນັ້ນ ເວລາເຈີບັນຫາກໍບອກມັນວ່າດຽວມັນກໍຜ່ານໄປເອງເນາະ. ເຮົາສູ້ກັບມັນ, ສຳຄັນຄືຈິດໃຈເຮົາຕ້ອງຢ່າຖອຍເນາະ, ສູ້ໄປເຕັມທີ່. ເວລາທີ່ເຮົາສູ້ໄປ ໂອກາດມັນຈະມາ, ບັນຫາມັນຜ່ານໄປແລ້ວ ໂອກາດມັນກໍຕ້ອງຕາມມາ, ເພາະວ່າບັນຫາມັນກໍຢູ່ນຳເຮົາບໍ່ດົນດອກເນາະ. ທຸກຄົນມັນມີຢູ່ແລ້ວບັນຫາ, ແຕ່ຖ້າຢາກສຳເລັດ ຢ່າມອງທີ່ບັນຫາເປັນຫຼັກເນາະ, ໃຫ້ມອງທີ່ເປົ້າໝາຍທີ່ເຈົ້າຈະໄປເນາະ ແມ່ນໃຫ້ຊັດເຈນເນາະ. ໝາຍຄວາມວ່າບັນຫານີ້ເໝືອນກັບເມັດຊາຍ, ເຖິງມັນຊິຫຼາຍສ່ຳໃດມັນກໍນ້ອຍໆເນາະ, ແຕ່ວ່າເປົ້າໝາຍຂອງເຮົານີ້ເໝືອນກັບພູເຂົາໃຫຍ່ໆເນາະ. ຍິ່ງເຫັນເປົ້າໝາຍໃຫຍ່ເທົ່າໃດ ເປີເຊັນທີ່ເຮົາຈະໄປບັນລຸເປົ້າໝາຍນັ້ນ ມັນຍິ່ງໃຫຍ່ໄປເທົ່ານັ້ນເນາະ. ອັນນີ້ກໍຖືວ່າເຮົາຍັງຈື່ຄຳຄົມໜຶ່ງທີ່ເຮົາໄດ້ອ່ານໄດ້ຟັງຫຼາຍໆຄົນ, ອ້າຍມາຕິນຈັ່ງຊີ້ເນາະ, ມາຕິນ ເຮົາກໍບໍ່ຮູ້ເນາະວ່າ ເພິ່ນກໍບອກວ່າ ຖ້າມື້ນີ້ເຮົາບິນບໍ່ໄດ້ ໃຫ້ເຮົາແລ່ນ, ຖ້າເຮົາແລ່ນບໍ່ໄດ້ ໃຫ້ເຮົາຍ່າງ, ຖ້າເຮົາຍ່າງບໍ່ໄດ້ ເຮົາຄານ, ເຮັດແນວໃດກໍແລ້ວແຕ່ ໃຫ້ເຮົາເຄື່ອນໄຫວໄປຫາເປົ້າໝາຍຢູ່ຂ້າງໜ້າທີ່ເຮົາຕັ້ງໄວ້, ເພາະທຸກໆເປົ້າໝາຍ ບໍ່ມີທາງໃດ ບໍ່ມີເປົ້າໝາຍໃດທີ່ມັນຈະເຄື່ອນໄຫວມາຫາຕົວເຮົາ. ດັ່ງນັ້ນ ຢ່າລໍໂຊກຊະຕາເນາະ, ດັ່ງຟັນຝ່າໃຫ້ເຖິງເປົ້າໝາຍ.